ກຽມຊິເຮັດເປັນບ່ອນມ້ຽນເຂົ້າ. ຂີ້ຄ້ານ. ແຕ່ງໂຕຫຼໍ່ນີ້ຊິໄປທາງໃດນີ້? ໄປເຮືອນເຈົ້າສາວ. ໂອ້ ແມ່ຄົວ ອັນນີ້ກໍຄືເອື້ອຍເຮົາເອງ ພີ່ນ້ອງເອີຍ. ກຳລັງຊິໜຶ້ງເຂົ້າເນາະ. ໜຶ້ງເຂົ້າ. ນີ້ບໍ່? ລູກນ້ອຍ ນອນຢູ່ ມັນຊິເລີ່ມໃໝ່ມື້ອື່ນນີ້. ສະບາຍດີຕອນເຊົ້າພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຕໍ່ກັບ EP ມື້ວານນີ້ພີ່ນ້ອງເອີຍເນາະ, ມື້ນີ້ແມ່ນມື້ງານດອງນ້ອງຊາຍເນາະ ຫຼືວ່າດອງບ່າວຮຸນຜູ້ນີ້ແຫຼະເນາະ. ເພິ່ນຊິສະຫຼະໂສດ ຊິເອົາເມຍແລ້ວພີ່ນ້ອງເອີຍເນາະ. ມື້ນີ້ແມ່ນມື້ເລີ່ມ ມື້ຕັ້ງ ມື້ຈັດງານ ມື້ທຳອິດພີ່ນ້ອງເອີຍເນາະ. ກໍມີອ້າຍນ້ອງມາຊ່ວຍເຮັດເປັນບ່ອນໄວ້ໝໍ້ເຂົ້າໝໍ້ແກງຢູ່ຫັ້ນພີ່ນ້ອງເອີຍ. ມີແຕ່ຍາດພີ່ນ້ອງ ພີ່ນ້ອງເອີຍ. ຄືນນີ້ພຸ້ນ ພີ່ນາງເພິ່ນມີເມົາພີ່ນ້ອງເອີຍ ພີ່ນາງເພິ່ນ. ປາດ ລ່ອຍຜູ້ສາວບ່າວນົງມື້ຄືນນີ້ ພີ່ນາງເພິ່ນເນາະ. ມື້ນີ້ແມ່ນມື້ແລກມື້ທຳອິດເນາະ, ເຮົາຊິມາຟັງນຳກັນວ່າຕອນແລງເນາະ ຕອນແລງໄປເບິ່ງອີກເທື່ອໜຶ່ງ ເຮົາຊິໄປເບິ່ງນຳກັນ ເພາະວ່າຄ່າດອງຂອງຝັ່ງລາວ ຢູ່ຊົນນະບົດລາວ ວ່າມັນຊິຖືກຢູ່ເທົ່າໃດ ພີ່ນ້ອງເອີຍ. ມາຟັງນຳກັນ. ອີຫຍັງ? ເອົາແລ້ວ ມີແນວລືມອີກ. ກະລົງຂຽວຫັ້ນ. ກໍແນ່. ໂອ້ຍ ມີແນວລືມອີກແມ່ເພິ່ນ. ຊິເອົາຈັກກະສອບ? ບາດກະສອບ. ໂອ້ ໄປ ຊິເຂົ້າໃນເມືອງອີກເທື່ອໜຶ່ງພີ່ນ້ອງເອີຍເນາະ. ດ່ວນບໍ່? ຊິເອົາເລີຍຕອນນີ້ບໍ່ ຫຼືວ່າຈັກໜ້ອຍນີ້ຂ້ອຍຊິອອກໄປ ເພາະວ່າອັດຄລິບກ່ອນ. ແມ່ນບໍ່? ດອກລາວເລີຍ. ໂຕ ອາກາດຍາມເຊົ້າ ເພາະວ່າຕອນນີ້ນີ້ ຜູ້ຄົນກໍບໍ່ທັນມີ ບໍ່ທັນມາ ເພາະວ່າຕອນແລງພຸ້ນແຫຼະ ເຮົາຊິກຽມຖ້າໄວ້ກ່ອນ ເພາະວ່າຕອນແລງຊິໄປເບິ່ງໄປຟັງນຳກັນນະ ທາງເຖົ້າແກ່ເພິ່ນຊິໄປເບິ່ງເລື່ອງສິນສອດຄ່າດອງເພິ່ນຕອນແລງອີກເທື່ອໜຶ່ງ. ນີ້ແຫຼະເຈົ້າບ່າວນີ້ ວ່ານີ້ ທາງນີ້ກຳລັງກຽມຊິເຮັດເປັນບ່ອນມ້ຽນເຂົ້າ ມ້ຽນໝໍ້ເຂົ້າໝໍ້ແກງ. ສະບາຍດີຫົວໜ້າ. ສະບາຍດີ. ໂອ້ ຄືນເມົາອີກໄດ໋. ເມົາບໍ່? ແມ່ນ. ຂະໜາດງານບໍ່ທັນເກີດຍັງເມົາກ່ອນແຫຼະເນາະ. ຄົນມັກກິນ ເມົາກ່ອນແຕ່ງ. ໂອ້ ໂຕ ເມົາກ່ອນໝູ່ເພິ່ນ. ແມ່ນ ຂອງແທ້ ຂອງແທ້ໃນໂຕະເບຍ ໂຕະເຕະ. ເມົາກ່ອນ. ເອົາ ບໍ່ໃສ່ເບິດສາມກ່ອນບໍ່? ຈັ່ງນະ ລອງກ່ອນ ລອງກ່ອນ ມັນສູງເບື້ອງນີ້. ສູງຕົວນີ້. ຕົວນັ້ນຕ່ຳ ຕົວນີ້ສູງ. ຂຸດລົງອີກ. ຂີ້ຄ້ານເດ້. ຂີ້ຄ້ານນີ້ສັ່ງເຈົ້າກໍຕັດເອົາຕິວະ ຕີນອັນນັ້ນມັນສູງສ່ຳໃດເຈົ້າກໍຕັດລົງ. ແຈກກາຍເລີຍມື້ນີ້. ຢາກເຮັດສູງໆຢູ່ນີ້ອີກບໍ່? ໃຫ້ມັນສູງຢູ່ນີ້ອີກ ກາຍມາອີກ. ໃຫ້ມັນສູງຢູ່ນີ້ ບໍ່ເຖິງເນາະ. ໂອ້ ໂອ້ ເຕົາແລ້ວອີກເຈົ້າດອກ. ໂອ້ ໃຫ້ມັນຕ່ຳເບື້ອງນັ້ນ ໃຫ້ມັນໄຫຼໄປເບື້ອງພຸ້ນບໍ່? ໂອ້ ໂອ້ຍ ອ້າຍເພິ່ນວ່າຊິໃສ່ໄປທາງນັ້ນເລີຍ ໃຫ້ມັນໄຫຼລົງໄປທາງນີ້. ໂທ້ ທາງພີ້ກະ ນີ້ກະນ້ອງສາວພີ່ນ້ອງເອີຍ ນ້ອງສາວຜູ້ທີ່ເພິ່ນເກີດລູກຢູ່ໂຮງໝໍມື້ນັ້ນແຫຼະພີ່ນ້ອງ. ເພິ່ນມາແຕ່ບ້ານແລ້ວ ມາແຕ່ບ້ານຜົວ. ອັນນີ້ກໍຜູ້ສາວ ຜູ້ສາວອ້າຍນົງນີ້ ຜູ້ສາວອ້າຍນົງພຸ້ນນີ້. ຜູ້ສາວອ້າຍນົງແດ່ ຜູ້ສາວພີ່ນາງແດ່. ສົງໄສຜູ້ເກົ່ານີ້ຊິຖືກເຄຍຖິ້ມແລ້ວ. ຜູ້ເກົ່ານີ້ຊິແມ່ນຖືກເຄຍຖິ້ມນີ້ ໄດ້ຜູ້ໃໝ່ແຫຼະ. ເປັນຈັ່ງໃດ ສາຍຕາຄັກແນ່ແລ້ວບໍ່? ຕັນລຸກລັກລຸກລັກລຸກລັກ. ໃຄແນ່ວ່າມັນບໍ່ທັນມີລົມມື້ນີ້ເນາະ ບໍ່ທັນມີລົມມື້ນີ້. ໂອ້ຍ ແມ່ແຕ່ງໂຕຫຼໍ່ນີ້ຊິໄປທາງໃດນີ້? ໄປເຮືອນເຈົ້າສາວ. ໂອ້ ໄປງານດອງຜົວເກົ່າເດ້ກໍ ແຕ່ງໂຕແຕ່ມື້ວານນີ້ນີ້ລະ ມື້ອື່ນນີ້ຜົວເກົ່າ. ປາດໂທ້ ເອົາເມຍໃໝ່ແລ້ວ. ງາມບໍ່? ທາງພີ້ແມ່ນທີມງານແມ່ຄົວເພິ່ນ. ແມ່ຄົວເຂົ້າ ແມ່ຄົວ. ອັນນີ້ກໍຄືເອື້ອຍເຮົາເອງພີ່ນ້ອງເອີຍ. ກຳລັງຊິໜຶ້ງເຂົ້າເນາະ. ໜຶ້ງເຂົ້າ ໜຶ້ງເຂົ້າ ກໍໝາເຂົ້າກໍຫຼາຍແຮງເນາະ. ໜຶ້ງເຂົ້າ ໃຫ້ນ້ຳມັນອອກໝົດ. ບໍ່ເອົານ້ຳອອກໝົດບໍ່ໄດ້ບໍ່? ບໍ່. ໂອ້. ເສຍຫຼາຍ ແຕ່ຕັ້ງຈຸດ ຮະ ນ້ຳໝວກ ນ້ຳລຳ ນ້ຳຂາວບໍ່ ອີສັງ ເຂົາເອີ້ນຈັ່ງໃດເນາະ? ຈັກຄືກັນເນາະ ຈັກນ້ຳຂາວ. ເຫັນເຈົ້າເອົາຂຶ້ນບາງຢ່າງແມ່ນຫຍັງ? ໂສດ ໄຫເປົ່າບໍ່? ໂອ້ ອັນນີ້ຄື ປາດ ບັກນາວເພິ່ນໄປເກັບມື້ວານນີ້ບໍ່? ໂອ້ ຫຼາຍແຮງ. ເອື້ອຍຫຸງເຂົ້າ ແລ້ວຜູ້ຢູ່ລຸ່ມເພິ່ນກະອ້ອງລູກ ເຈ້ຍລູກ ລູກນ້ອຍ ແມ່ເຈ້ຍຫຼານ ອຸ້ມຫຼານຢູ່. ຂ້ອຍໃສລະ ຂ້ອຍບໍ່ທັນເຫັນຈັກເທື່ອນີ້. ເດ້ ລູກນ້ອຍ ນີ້ບໍ່? ລູກນ້ອຍ ນອນຢູ່ ຕາດຳໆ ເອີຍ ນອນຢູ່ເນາະ. ຫຼານນ້ອຍ ມີແຕ່ນອນຈັ່ງຊີ້ແຫຼະ. ຢູ່ບ້ານນີ້ກໍແນວນີ້ຄືກັນບໍ່? ແບບນີ້. ອໍ ນອນກັບນອນກໍນີ້ແລ້ວ ໝົດຄືໝົດເວັນ. ຫຼານນ້ອຍເພິ່ນ ພີ່ນ້ອງເອີຍ ປັດໄດ ມື້ອື່ນຊິໄດ້ເຂົ້າເຮືອນຫໍແລ້ວ ປາຄໍຊິລົງລຸ່ມແລ້ວ ປາຄໍຊິເຂົ້າຮູເນາະ ເນາະ ເນາະ ອ້າຍເນາະ. ມື້ອື່ນປາຄໍຊິເຂົ້າຮູແລ້ວເດ້. ເວີເຮັດສັງເວີ? ຫຶ? ມື້ອື່ນປາຄໍຊິເຂົ້າຮູແລ້ວ. ຮະ ປາຄໍບ້ານເຮົານີ້ແຫຼະຊິໄປເຂົ້າຮູນີ້. ເອົາ ມັນຊິເຂົ້າ ມັນຊິເລີ່ມໃໝ່ມື້ອື່ນນີ້ ມັນຊິເຂົ້າຮູ. ໂອ້ຍ ລາວໃຫ້ຫັ້ນທີໜຶ່ງ. ທາງພີ້ເພິ່ນເລີ່ມແລ້ວພີ່ນ້ອງເອີຍ ຜູ້ສາວບ່າວນົງເພິ່ນຊິເຮັດເປັນບ່ອນໜຶ້ງເຂົ້າ ໜຶ້ງເຂົ້າເຮັດຢູ່ເຮັດກິນ. ແຕ່ວ່າແມ່ຄົວນີ້ກໍບໍ່ວ່າຕິຊິຊ່ຳນີ້ ບໍ່ທັນມາເນາະ. ໝູເພິ່ນຈັກໂຕ? ໜຶ່ງ ສອງ ສາມ ສີ່ໂຕເນາະ ສອງໂຕນ້ອຍ. ປາດປາເພິ່ນ ຜູ້ໄກ່ໃຫຍ່ເພິ່ນນະ. ອັນນີ້ຫຼົກຂົນແລ້ວລຽບຮ້ອຍ ທັງປາເພິ່ນ ແລ້ວລຽບຮ້ອຍ. ປາປູເຕັມໆເລີຍ. ໂອ້ ປາຊີ້ແຫຼະພີ່ນ້ອງເອີຍ ບ້ານເຮົາ ມີ ມີງານກະຍາດຕິພີ່ນ້ອງກະຊ່ວຍເຫຼືອກັນເຊິ່ງກັນແລະກັນຈັ່ງຊີ້ແຫຼະພີ່ນ້ອງເອີຍ ບ້ານເຮົາ. ເຕີມເນັດອີກບໍ່? ອໍ ອ່າຮະ. ຈັກແມ່ນລົດສັງເນາະ ຈັກເຂົ້າມາຫຍັງ ນ້ຳມັນ ລົດຂາຍນ້ຳມັນ ຕິ. ພີ່ນ້ອງເອີຍ ເຊົ້າມື້ນີ້ ອູ້ ອາກາດດີຫຼາຍ. ດີເນາະ. ເອີ ອາກາດດີເຊົ້າມື້ນີ້ ເຢັນໆນະຊິ ດີແຮງ ເໝາະກັບການຕົ້ມທ່ອມເນາະ ການຕົ້ມທ່ອມ. ອາກາດເຢັນໆໃດເຊົ້າມື້ນີ້ ເປັນສີເຢັນໆໃດ. ໂອ້ ຄົນມາເອົາເຂົ້າເຮັດວຽກບໍ່ຈັກ. ແນ່ ລົດ ເຫັນຍິນແກ່ລົດໃຫຍ່ຢູ່ຫັ້ນ. ແມ່ນ. ເອົາເຂົ້າ ໄປເອົາເຂົ້າເຮັດວຽກຫັ້ນເດ້ ເຂົາຊິໄປສວນກ້ວຍ. ບໍ່ ຜູ້ໃດໄປ? ຫຼາຍຄົນເດ້ ຄົນບ້ານເຮົາ. ສວນກ້ວຍແບບວ່າຢູ່ເລີຍບໍ່? ອ້າວ. ໂອ້ ແມ່ນບໍ່ ເຂົາອັນນັ້ນບໍ່ ເຂົາມາອັນນັ້ນ ເຂົາມາຂາຍເຄື່ອງບໍ່ເນາະ? ອັນນັ້ນພໍ່ໃຫຍ່ຕ້ອມບໍ່ອັນນັ້ນ? ແມ່ນນະ ພໍ່ໃຫຍ່ຕ້ອມ. ຄົນຣັງຈ້ະ. ພໍ່ໃຫຍ່ຕ້ອມຕິ ຖືກະຕາ. ຜູ້ໃດທາງຫຼັງອັນນັ້ນ? ນີ້ເຮືອນພໍ່ໃຫຍ່ຕ້ອມເພິ່ນຢູ່ພີ້. ນີ້ລູກເພິ່ນເດ້ຫັ້ນ. ເອີ ລູກເພິ່ນ ບົວຂາວ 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 ບົວຂາວເພິ່ນ. ພຸ້ນທາງພຸ້ນ ຈັບໄກ່ມາພ້ອມພີ່ນ້ອງເອີຍ. ໂອ້ ນ້າບ່າວ ນ້າບ່າວ ເຂົາດຳ ທັງກະຕ່າ ທັງອັນນີ້ ທັງໄກ່ຈັ່ງຊີ້. ພໍ່ໃຫຍ່ຕ້ອມເພິ່ນ. ອັນນັ້ນເສື້ອສີຂາວໆນະ ຜູ້ໃດ? ໂອ້ ໂອຊິກເຮີ້ຍ. ຕິກະຕາ ອຽງຕື້ຕິກະຕາ. ໂອ້ໂທ້ ມາແຕ່ເຊົ້າໂລດ. ບໍ່ ເພິ່ນໄປງານພຸ້ນ ພວກອີຫຼວຍ ຢູ່ພຸ້ນແມ່ນບໍ່? ເອີ ບໍ່ເຄາະທີ່ນີ້ ແມ່ນແຕ່ວ່າແຕ່ງ. ເອີ ແນ່ວ່າກວນ ກວນເບິ່ງເພິ່ນ ສຸດເພິ່ນ ເກີບຈອງ. ນ້າບ່າວເພິ່ນເອົາໄກ່ເອົາເຂົ້າມາເດ້ແບບນີ້. ໂທ້ ໂອ້ ໂອ້ ເພິ່ນໄປສອງງານເດ້ ສອງງານ. ເອີ ໄກ່ພໍ່ໃຫຍ່ຕ້ອມ. ທຳສະກາວໂຫ ແນ່ ແນ່ ສຽບ ສຽບລາບເດ້ຕິ. ກະສອບ ມາຫາກະສອບພຸ້ນ. ເອີ ສວຍໄກ່. ເອົາ ພີ່ນ້ອງເອີຍ ຄລິບນີ້ກະເອົາສ່ຳນີ້ ຊິອັບເດດໃຫ້ເບິ່ງເລື້ອຍໆ ພີ່ນ້ອງເອີຍເນາະ. ຄລິບນີ້ກະຊິເອົາສ່ຳນີ້ ເຊົ້າມື້ນີ້ ດຽວຊິເຂົ້າໄປໃນເມືອງກ່ອນ ພີ່ນ້ອງເອີຍ ຄາວໜຶ່ງ. ຂອບຄຸນຂອບໃຈເດີພີ່ນ້ອງທີ່ເຂົ້າມາເບິ່ງ.